ສະບາຍດີທຸກຄົນ ສະບາຍດີທຸກຄົນ ໝົດສູ່ສູ່ຄົນເນາະ. ມື້ນີ້ຊິພາທຸກຄົນມາເລາະເບິ່ງສວນຄອກໝູຂອງພໍ່ລ້ຽງເນາະ ພໍ່ລ້ຽງທີ່ພວກເຮົາເຮັດວຽກນຳ. ນີ້ຈະແມ່ນເປັນທີ່ນ້ອຍ ເພາະວ່າຢາງເພິ່ນເພິ່ງປູກໄດ້ 3-4 ປີເນາະ ແລ້ວເພິ່ນຈະລ້ຽງໝູ ແລ້ວກະປູກໝາກໄມ້ໄວ້ຫຼາຍຢ່າງຫຼາຍແນວ. ດຽວເຮົາທຸກຄົນໄປຕິດຕາມຮັບຊົມເບິ່ງເນາະ. ນີ້ເນາະ ຈະເປັນຄອກໝູຂອງເພິ່ນ ແຕ່ວ່າໂຕນີ້ເພິ່ນບໍ່ໄດ້ລ້ຽງເນາະ ເພິ່ນຈະລ້ຽງຢູ່ອີກເຮືອນໜຶ່ງເນາະ. ນີ້ຄອກໝູ ຕອນທຳອິດເພິ່ນລ້ຽງຫຼາຍຢູ່ ແລ້ວເພິ່ນຂາຍອອກແລ້ວ ຂາຍອອກແລ້ວບໍ່ທັນໄດ້ເອົາມາໃສ່ເນາະ ເພິ່ນເປັນບ່ອນເກັບມ້ຽນເຄື່ອງຂອງ. ດຽວເຮົາຄົນໄປເບິ່ງອີກເຮືອນໝູອີກຫຼັງໜຶ່ງເນາະ. ເປັນສວນຢາງເນາະ ສວນຢາງເພິ່ນປູກໄດ້ 3-4 ປີ ແຕ່ວ່າຍັງບໍ່ພໍໄດ້ກຣີດເທື່ອ. ນີ້ເນາະ ຄອກໝູຂອງເພິ່ນ ຢູ່ສວນນີ້ເພິ່ນກໍປູກໝາກໄມ້ໄວ້ຫຼາຍຢ່າງຫຼາຍແນວເນາະ ນີ້ຜົນສົ້ມ ດຽວຊູມໃຫ້ທຸກຄົນເບິ່ງ ໝາກເຕັມຊົວະເລີຍ ໝາກກຳລັງສຸກເຫຼືອງ. ມີໝາກລິ້ນຈີ່ ໝາກຮຸກ ໝາກກ້ຽງ ເພິ່ນປູກໄວ້ນະ ດຽວພາທຸກຄົນໄປຕິດຕາມເບິ່ງເນາະ. ເພິ່ນຄອກໝູກ່ອນ ຢູ່ທີ່ ອຸ້ຍ ໂອ້ ຕື່ນນະ ໝູພັນ ຈະລ້ຽງດ້ວຍຫົວອາຫານເນາະ ອາຫານກັບອາດຈະເພິ່ນຈະເອົາຮຳມາປະສົມໜ້ອຍໜຶ່ງນະ. ນີ້ເນາະ ມີແຕ່ໂຕຕຸ້ຍໆ ກິນຫົວອາຫານ ເປັນສູດຫົວອາຫານໂດຍສະເພາະເລີຍ. ທາງດ້ານນີ້ກໍເປັນສວນລຳໄຍເນາະ ລຳໄຍກຳລັງບານດອກເນາະ ບໍ່ທັນໄດ້ເປັນໜ່ວຍ ກຳລັງບານດອກ. ດຽວຊິພາທຸກຄົນໄປຊອກເບິ່ງສວນລິ້ນຈີ່ເນາະ. ອັນນີ້ກໍແມ່ນຄຸ້ມໝາກນາວ ກຳລັງເປັນໝາກຢູ່ ແຕ່ວ່າບໍ່ທັນມີນ້ຳເນາະ ເພາະວ່າມັນຍັງນ້ອຍໆຢູ່ ຫຼາຍຢູ່. ນີ້ນະ ຜົນສົ້ມຫຼາຍອີ່ຫຼີ ຕົກຫິມເນົ່າຫິມລະລ້າເນາະ ເພາະວ່າເພິ່ນບໍ່ໄດ້ເກັບດອກ. ນີ້ ເພາະເພິ່ນປູກ ແຕ່ກ່ອນເພິ່ນຈະປູກຜົນສົ້ມທັງໝົດເລີຍ ແລ້ວເພິ່ນປ່ຽນມາເປັນຢາງພາລາເນາະ ເພິ່ນຈະປູກຢາງພາລາປະສົມເລີຍດຽວນີ້. ນີ້ເນາະ ຢາງພາລາໄດ້ 3-4 ປີ. ດຽວເຮົາເກັບລູກສົ້ມໜ່ວຍໜຶ່ງມາແກະເບິ່ງວ່າຍັງເປັນກິນບໍ່. ດຽວຈະແກະເບິ່ງກ່ອນເນາະວ່າມັນສົ້ມຫຼືຫວານ. ຫວານຈຽບເລີຍພີ່ນ້ອງເອີຍ ຫວານສຸດໆເລີຍ. ນີ້ເນາະ ເຮົາຊິໃຊ້ມືດຽວແກະ ຫວານໆເລີຍ. ດຽວຊິເກັບໄປກິນຈັກໜ່ອຍກ່ອນ ເພາະວ່າເພິ່ນບໍ່ໄດ້ເກັບເນາະ. ນີ້ ຫຼົ່ນເຕັມກ້ອງຕົ້ນເລີຍ. ເກັບໃສ່ຖົງເສື້ອ. ຊອກຫາກົກລິ້ນຈີ່ຍັງບໍ່ເຫັນປານນີ້ເນາະ ວ່າຢູ່ໝ່ອງໃດ ເພາະວ່າເພິ່ນບອກວ່າມີກົກລິ້ນຈີ່ທີ່ວ່າມັນສຸກແລ້ວ ແຕ່ວ່າຢູ່ໝ່ອງໃດບໍ່ທັນເຫັນເນາະ. ອັນນີ້ຈະເປັນສວນສົ້ມທັງໝົດ ແຕ່ວ່າຕອນນີ້ຈະແມ່ນເອົາຢາງພາລາມາໃສ່ເນາະ. ຫຼັງຈາກທີ່ຢາງພາລາໃຫຍ່ພໍເປັນກຣີດແລ້ວກໍເພິ່ນກໍຈະແມ່ນຕັດອອກເນາະ ເພາະວ່າສວນຢາງທີ່ພວກເຮົາກຣີດຢູ່ກໍແມ່ນເພິ່ນຈະປູກຜົນສົ້ມຄືກັນ ແຕ່ວ່າຕອນນີ້ຕັດຖິ້ມໝົດແລ້ວ. ເຫັນແລ້ວທຸກຄົນ ສວນເພິ່ນ ໝາກລິ້ນຈີ່ເນາະ ຕົ້ນລິ້ນຈີ່ ຈະເປັນ ຕົ້ນນ້ອຍຢູ່ເນາະ ຍັງບໍ່ທັນຕົ້ນໃຫຍ່ ຢູ່ນີ້. ເປັນຢູ່ສອງເກົ້າເນາະ ສອງຕົ້ນ ບໍ່ແມ່ນສອງກະ ເບິ່ງ ສອງ ສາມ ສີ່ ແຕ່ວ່າເປັນຕົ້ນນ້ອຍຢູ່ເນາະ ຕົ້ນນ້ອຍຢູ່. ປາ ໜ່ວຍຕຸ້ຍໜ່ວຍຮີຂະໜາດເລີຍນີ້ ໜ່ວຍໃຫຍ່ໆ. ນີ້ເນາະທຸກຄົນ ໝາກລິນຈີ ແຕ່ວ່າມັນຫາກໍເລີ່ມເປັນ ຖາມເພິ່ນວ່າຫາກໍເລີ່ມເປັນປີສອງປີນີ້ເນາະ ມັນຍັງບໍ່ທັນເປັນຫຼາຍເທື່ອນີ້ ຫາກໍເລີ່ມເປັນ. ໂອ້ ໜ່ວຍໃຫຍ່ໆ ນີ້ ໜ່ວຍໃຫຍ່ເນາະ ແຕ່ວ່າບໍ່ຮວງໃຫຍ່ປານໃດ ໜ່ວຍໃຫຍ່ຢູ່ ເພາະວ່າມັນເພິ່ງເປັນ 2 ປີ 3 ປີເຂົ້ານີ້ ເຫັນວ່າເປັນ ມັນຍັງຕົ້ນນ້ອຍຢູ່ເນາະ ເດ້ ຕົ້ນນີ້ກໍຍັງນ້ອຍໆຢູ່ ນີ້ ນ້ອຍໆຢູ່ ເປັນແລ້ວສີ່ຕົ້ນເນາະ ມີຢູ່ສີ່ຕົ້ນ. ດຽວພາທຸກຄົນເບິ່ງໝາກມ່ວງ. ໝາກມ່ວງໜ່ວຍໃຫຍ່ເຕີບ ມັນເປັນມ່ວງກິໂລ. ອັນນີ້ເຮົາຈະເປັນສວນໝາກໄມ້ທັງໝົດເນາະ. ນີ້ແມ່ເພິ່ນກໍມາແລ້ວ ເພາະວ່າເພິ່ນມາເກືອໝູ ແລງແລ້ວເພິ່ນມາເກືອໝູເນາະ ເພິ່ນມາເອົາໄຕປຸ໋ຍມາໃຫ້ໃສ່. ນີ້ແມ່ເພິ່ນກໍມານີ້ແລ້ວ. ເກົ້ານີ້ບໍ່ທັນໄດ້ປິດຈັກບາດເທື່ອກະແມ່? ເກົ້ານີ້ບໍ່ທັນໄດ້ປິດເທື່ອກະ? ຍັງ ກິນເກົ້ານັ້ນກ່ອນ. ຄິດວ່າກິນເກົ້ານັ້ນໝົດແລ້ວຈຶ່ງເອົາຊັ້ນດອກ. ຫວານດີຂະໜາດເດ້. ຖ້າບໍ່ເກັບມັນ ມັນລົງຫົວ. ແມ່ນ. ມັນລົງຫົວແລ້ວມັນດີ ຝັກຫົວມັນກໍດີ. ຈັກໜ່ອຍມັນກໍລ່ວງແລ້ວນີ້ ຖ້າບໍ່ເກັບນີ້. ແກເອົາໄປກິນເຖາະ. ເຈົ້າ. ໝາກໄມ້ປະເລີະປະເຕີເນາະ ແຕ່ວ່າບໍ່ມີລູກຫຼານກິນ. ເບິ່ງຫົນສົມປະຫຼາດເທ ລູກໄປຊີມເບິ່ງກໍຫວານໆເດ້. ເດ້ ໝາກກ້ວຍກໍນົກຊ້ອມຢູ່ຫັ້ນ. ໝາກກ້ວຍພີ່ນ້ອງ ກ້ວຍສຸກຢູ່ຫັ້ນ. ເດ້ ອັນກິນປະເລີະມາເຕີ ຜົນລະໄມ້ເນາະ ເປັນສັດເປັນສິ່ງກະຮອກກະແຕ ເຮົາຫາກິນຕາມທຳມະຊາດ ຫຼືວ່າຍັງຫຼວງຫຼາຍຢູ່ໃນຂອບເຂດນີ້. ແມ່ລ້ຽງເພິ່ນມາເກືອໝູ ເພິ່ນມາບອກ ເມື່ອກີ້ເຮົາຊອກຫາສວນບໍ່ເຫັນເນາະ ວ່າມັນຢູ່ໃສ ພາກັນໄປເລາະຈົນຮອດສວນຝັ່ງນັ້ນພຸ້ນ. ບອກວ່າສວນຢາງຢູ່ທາງນີ້ເດີ ແລ້ວກໍຂຶ້ນມານີ້ ອີແນ່ບໍ່ໄດ້ບອກສວນຢາງເຂົາຫັ້ນ ອີແນ່. ເດ້ ຝົນຕົກແລ້ວແມງກະເຈາະໄອ້ເນາະ ນີ້ເນາະ. ອັນມັນນີ້ແຫຼະ ຫຍັງກໍມັນກິນ ຝົນລົງແລ້ວມັນກິນຫົວນີ້ແນ່. ເດ້ ໂອ້ ຄັນວ່າອີກຕື່ມປະມານ 2 ອາທິດນີ້ ຊິບໍ່ເປັນຕາກິນແລ້ວນີ້ ເພາະວ່າມັນດຳໝົດແລ້ວ ຫົວມັນ. ເຈົ້າ. ນາງເພິ່ນເກັບເອົາຢູ່ພຸ້ນ ເອົາໄຕຫົວອາຫານມາໃສ່ເລີຍ. ກໍຈະ ຖ້າໄປທາງນີ້ອີກອະ ເປຍຈະຫັກເຮືອ ອີກ ຖ້າວ່າບໍ່ໄດ້ໄປທາງນີ້ຈັກເທື່ອ ເປຍເຮົາຈະໄປທາງໃຕ້ພຸ້ນ. ຮູ້ແລ້ວ ວັນໜ້າຊິມາແວ່ກ່ອນ ບັດນີ້ ຢ່າວ່າແວ່ເກັບຫົນສົມຫັ້ນໄປໄວ້ກິນ. ສົມແນ່ຫັ້ນແນ່ ນີ້ເອົາຢູ່ຫຸງນີ້. ເອີ ເວລາຍາມບໍ່ໄປ ພໍແລ້ວ ມັນນ້ຳບໍ່ມີນ້ຳ ເອົາໄວ້ຍຳຫຼິ້ນ.